ເຂົາບໍ່ເຄີຍເວົ້າເລີຍ ຕາຍ. ເອົາກັບ ສ່ວນມາກເຂົາເອີ້ນຫຍັງ ຊື່ຫຍັງ? ອິ້ວບໍ່ ຫຼືນ້ອຍ? ອິ້ວ ເບິ່ງນະເນາະ ບໍ່ຫຍັງກໍລອງຂຸດຄືກັນ. ເອົາ 300,000 ກີບ ເອົາໃຫ້ຊື້ເຫຼັກແຮງນີ້ນ້ອງລະ. ຂໍຂອບບຸນຂອບຄຸນພໍ່ທຸຊາດຈາກທາງໄທ ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພໍ່ເດີ ສາ ສາທຸເນາະ. ເອົາ ພີ່ນ້ອງເອີຍເນາະ ທັກທາຍກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນເດີ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຮອບໜຶ່ງ ພີ່ນ້ອງເອີຍ. ກິນເດີແມ່ເດີ ຂະໜົມເດີ. ເອົາ ພີ່ນ້ອງເອີຍ ພໍດີມື້ວານນີ້ບ່າວຍາວເອົາເງິນອັນໃຫ້ນ້ອງເພິ່ນຫຼິ້ນບຸນບັ້ງໄຟ 350,000 ເນາະ ເມື່ອວານ ເອີຍ 360,000 ເນາະ ພີ່ນ້ອງເອີຍ ແລະ ຍັງເຫຼືອນຳບ່າວຍາວອີກ 300,000 ແລ້ວບ່າວຍາວຈະມອບໃຫ້ນ້ອງເພິ່ນເລີຍ ພີ່ນ້ອງເອີຍເນາະ. ຢ້ານວ່ານ້ອງຢາກໄປຊື້ຂອງສ່ວນໂຕ ເປັນທັງເງິນພໍ່ຊາດເນາະ ພີ່ນ້ອງເອີຍ. ກ່ອນອື່ນບ່າວຍາວກໍຕ້ອງຂໍທາງພໍ່ຊາດເພິ່ນຫຼາຍໆເດີ ທີ່ໄວ້ວາງໃຈທາງບ່າວຍາວເປັນສະພານບຸນໃຫ້ໂດຍຕະຫຼອດມາຄືເກົ່າເນາະ. ແລ້ວກະມີເຂດໜຶ່ງ ພີ່ນ້ອງເອີຍ ຢູ່ເຊໂປນພຸ້ນລະ ຈັກແຕ່ວ່າບໍ່ຮູ້ວ່າມື້ຍາວຊິໄດ້ຂຶ້ນໄປມື້ໃດ. ເບິ່ງເຮືອນຊານນ້ອງນ້ອຍກ່ອນ ລັນເບິ່ງເຂດນ້ອງນ້ອຍກ່ອນ ພີ່ນ້ອງເອີຍເນາະ ເພື່ອຈະໃຫ້ເຮືອນຊານນ້ອງເພິ່ນແລ້ວ ແລະ ໂປຣໂມດເປັນກະບອກສຽງໃຫ້ນ້ອງເພິ່ນກ່ອນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເອົາ ມີແຕ່ນັ້ນແຫຼະ ພີ່ນ້ອງ ດຽວມື້ຍາວຊິໄປມອບໃຫ້ນ້ອງເພິ່ນເລີຍ ພີ່ນ້ອງເອີຍ. ຖືວ່າຈ້າງເພິ່ນໄປໃນໂຕເນາະ ພີ່ນ້ອງເອີຍ. ບົກບໍ່ໄດ້ເນາະ ນ້ຳນີ້ ພີ່ນ້ອງເອີຍ ບົກແລ້ວ. ຄັບ ໂອ້ ກົກກ້ວຍລາວ ພີ່ນ້ອງເອີຍເນາະ. ມາແລ້ວງາມເດ້ນີ້ ແລ້ວບໍ່ໄດ້ມາຂໍກິນເລີຍນີ້ເນາະ ພີ່ນ້ອງເອີຍ. ບໍ່ໃຫ້ ບໍ່ໃຫ້ ຂ້ອຍກໍບໍ່ໃຫ້ຄືກັນ. ເອົາລະ ສະບາຍດີ ສະບາຍດີເດີ. ສົ້ງສີຊົມພູ ເສື້ອສີສົ້ມ ສີສົ້ມເອີຍ ຊິວ່າສີເຫຼືອງ ສີເຫຼືອງແບບມາແບບໃດເດ້ບັດນີ້? ຂ້າງໃນມັນເປັນສີດຳ ສີເຫຼືອງໃນຕຳນານ ພີ່ນ້ອງເອີຍ. ເອົ້າ ອັນນີ້ເດ້ ສອງຊັ້ນບໍ່ດຽວນີ້? ປາດໂທ້ ຂ້າງໃນເປັນສີດຳ ໃນກໍອີກເດ້ ໃນກໍໄປອັນ ກໍສີຊົມພູ. ໂອ້ ເອົາ ພີ່ນ້ອງເອີຍ ເວົ້າຫຍອກເວົ້າຫົວນົວມ່ວນກັນ. ອັນ ພໍດີທາງບ່າວຍາວໃຫ້ນ້ອງເພິ່ນມາຂຸດຕົງນີ້ອອກອີກ ພີ່ນ້ອງ ບຸໝ່ອງນີ້ອອກໄປ ກໍຄືເອົາໝ່ອງອັນນ່າ ໃຫ້ມັນຫຍັບເຂົ້າມາພີ້ອີກນະ ພີ່ນ້ອງເນາະ. ຊຸມເຈົ້າພາກັນໄປບຸກພຸ້ນ ຂ້ອຍຮູ້ຢູ່ວ່າເປັນຫຍັງຊຸມເຈົ້າຄືບຸກໄປພຸ້ນ ມັນບໍ່ມີດິນແຮ່ບໍ່? ມີສ່ວນເດີ. ແປງອີກຄືໜຶ່ງ ແປງປາກມັນອອກມາໜ້ອຍໜຶ່ງ ພີ່ນ້ອງເນາະ. ເຮີ້ຍ ຂີ້ຄ້ານແທ້ນີ້. ເອີບ ຕອນນັ້ນຂຸດຢູ່ຫັ້ນ ພາກັນຖົມລະ ພີ່ນ້ອງເນາະ. ເຮີ້ຍ ພາກັນຫຍັບມາອີກເນາະ. ໂອ້ ແຂງອີ່ຫຼີ. ແຂງບໍ່? ແຂງແຮງບໍ່? ແຮງ. ຄືວ່າສະບາຍຢູ່ນະ. ນີ້ ເຮົາກໍຄ່ອຍຂຸດໄປ ທໍ່ແທ້ກໍບໍ່ທັນໄດ້ມີມາ ບໍ່ແມ່ນຕິ? ເຜີໆຝົນຕົກນີ້ ມື້ນີ້ວັນທິດບໍ່? ຮະ? ວັນທິດບໍ່? ເຈົ້າ ເຜີໆຝົນຕົກນີ້ ເຕັມ ເຮັດນ້ຳສ້າງເລີຍ. ແມ່ນ. ຍັງບໍ່ໄດ້ຖ້ວມຫົວຈຳເຈົ້າແດ່ ຍັງບໍ່ໄດ້ດອກນ້ອຍ. ຍັງ. ມັນຕ້ອງຖ້ວມຫົວເຈົ້າ. ໄດ້ ທາງໃດ ໄດ້ ມັນກໍບໍ່ໄດ້ພຽງອັນນີ້ເຮົາຊື່ໆ. ເຈົ້າຂຸດກັບໃຜໂຕນີ້? ຈັກເດີ ໂຕນີ້ເຮົາໄປຂຸດເຂົາ. ພໍ່ເຈົ້າບໍ່? ອ້າຍກໍວ່າຢູ່ ຄືໄວແທ້ຫວາ. ແລ້ວຂຸດຜູ້ດຽວ. ຕອນແລກລາວກໍຂຸດ ລາວໃຊ້ໄຟຂຸດ. ບໍ່ແດດເດ້. ເພາະວ່າ ມາເບິ່ງວັນນີ້ຄືໄວແທ້ ໃຜມາຂຸດຫ້ອງນ້ຳ? ບ່າວຕ້າຄືວ່າບໍ່ໄດ້ມາ ພີ່ນ້ອງເອີຍ. ສ່ວນມາກບ່າວຕ້າເນາະ ລາວມາຂຸດ. ໂທ້ ກິນເຂົ້າແລ້ວ ນັ່ງທ້ອງຕຶງ ໜັງຕາກະຢ່ອນໄດ໋ພີ່ນ້ອງເອີຍ. ວານນີ້ພານ້ອງເພິ່ນໄປທ່ຽວໂຮງຮຽນເນາະ. ໂດຍ ໄປທ່ຽວໂຮງຮຽນມາ ຕອນແລງມາສົ່ງຢູ່ເຮືອນ ແລະ ເຈົ້າ. ເບິດເທົ່າໃດມື້ວານນີ້? ໄດ້ຫຍັງແດ່? ໄດ້ໝາກປຸ້ງຫ້າໜ່ວຍ. ໝາກປຸ້ງມາແຕ່ໃສ? ກະຕຸນ. ແມ່ນໝາກປຸ້ງ ເພິ່ນວ່າ ສັດໝາກປຸ້ງ. ບ່າວຍາວບໍ່ໄດ້ສັດດອກພີ່ນ້ອງເອີຍ ມີແຕ່ທັງນ້ອງນິວກັບບ່າວຕູນ ເພາະວ່າຮ້ານເພິ່ນບໍ່ໃຫ້ສັດ. ເປັນຫຍັງ? ບໍ່ຮູ້ ແຂນລະບ່າວຍາວ ເພິ່ນວ່າເພິ່ນບໍ່ກ້າ. ທີ່ຈິງນະ ທີ່ຈິງບ່າວຍາວບໍ່ໄດ້ແມ່ນໃດພີ່ນ້ອງເອີຍ ແຕ່ວ່າເພິ່ນເຫັນແຂນເຮົາຍາວແລ້ວ ເພິ່ນບໍ່ຢາກໃຫ້ສັດ. ບໍ່ວ່າ. ເອົ້າ ຊັ້ນລະວ່າຕ້ອງໄດ້ສັດແລ້ວວານນີ້ ເພິ່ນບໍ່ໃຫ້ສັດ. ເຈົ້າເຫັນຂ້ອຍສັດບໍ່ຊະ? ລາວເຫັນອັນບ່າວຕູນສັດແມ່ນ ລາວກໍໃຫ້ຢາແລ້ວເນາະ. ເສຍເງິນບໍ່? ເອົາ ກະຊ່າງວ່າແທ້ ເສຍເງິນ. ໄດ້ກະເສຍ ບໍ່ໄດ້ກະເສຍ ສັດໝາກປຸ້ງນະ. ປ້າ ຫາກບໍ່ໃຫ້ສັດ. ບໍ່ໃຫ້ສັດ ໄດ້ ເຮົາສັດໄດ້ກະເສຍ ສັດບໍ່ໄດ້ກະເສຍ. ແມ່ນ. ເພິ່ນວ່າມັນບໍ່ຄຸ້ມກັບນ້ຳເພິ່ນເດ້. ແມ່ນ. ຫາກແຕ່ວ່າສັດໝາກປຸ້ງນີ້ບໍ່ຫຼຸບພີ່ນ້ອງເອີຍ ບໍ່ມີຫຼຸບ. ເປັນໄປໄດ້ ຫຶ? ເປັນໄປໄດ້ ອັນໃດກໍເສຍ ບໍ່ໄດ້ກໍເສຍເນາະ. ແຕ່ວ່າຫຼາຍໆ ມັນກໍບໍ່ຄຸ້ມແຫຼະ ແຕ່ວ່າສ່ວນມາກອະ ຫຼັກໆນະ ມັນເດັກນ້ອຍມາສັດນະ ສ່ວນມາກມັນບໍ່ຖືກດອກ. ສັດວ່າໄປ 30 ໃຜ ຄົນໃດສັດບໍ່ແມ່ນ ເຮົາກໍ ຄົນໃດສັດແມ່ນ ເຮົາກໍມີສິດບອກໃຫ້ ບໍ່ໃຫ້ສັດກໍໄດ້ເນາະ ນະ. ມັນເປັນຈັ່ງນັ້ນແຫຼະນ້ອຍເອີຍ ວົງການນະ. ໂອ້. ຖ້າແມ່ນເກີນໄປເພິ່ນກໍໃຫ້ຢາ ຖ້າບໍ່ແມ່ນເພິ່ນກໍຊິທາງເອົາເງິນເຮົາແຫຼະ. ແມ່ນ. ສັງເກດເບິ່ງໂລດໜ້າພໍ່ຄ້ານະ ຖ້າເຈີຄົນແມ່ນໆນີ້ ໜ້າເລີ່ມບູດໂຕແລ້ວ. ແມ່ນ. ເຈົ້າຢ້ານເສຍຫຼາຍບໍ່? ນີ້ ຖ້າວ່າເຈີຜູ້ບໍ່ແມ່ນນີ້ ໂອ້ຍ ຍິ້ມເປີຍໆແລ້ວ ເປົ່າປຸ້ງກໍໄດ້. ນ້ອຍໆນີ້ ຫຶ? ຍິ້ມເຊັນ ເຮີ້ຍ ອັນໂຕຕຸ່ນບໍ່? ໂຕຕຸ່ນ ກະຕຸ່ນໂຕກັນນະ ບັດເຮົາໄປຖາມບຸນນະ ບັດໂຕໜຶ່ງ 200,000 ບັດນີ້ບັດຊື້ ບັດວ່າ ບັດອັນນີ້ບັດໂຕລະ 500,000 ບໍ່? ເອົ້າ ໄດ້ມາມັນກໍສີມືເນາະ. ໂອ້ຍ. ມັນເປັນອຳນາດຂອງການແບບວ່າສີມື ໄດ້ມາຈາກສີມືລ້ວນໆນະພີ່ນ້ອງເນາະ. ຊື້ເອົາມັນບໍ່ຄັກ ຊັ້ນເພິ່ນຊິມີອັນຮ້ານໝາກປຸ້ງເຮັດຫຍັງ ຖ້າຢາກຊື້ນະ. ຄືນ້ຳນະ ເຮົາໄປຊື້ກິນຢູ່ຮ້ານບໍ່ດີກວ່າບໍ່ຊະ? ແມ່ນ. ຊິໄປສັດເຮັດຫຍັງ? ເລະ ອັນນີ້ມັນຄັກເດ້ວະ. ຊິໄດ້ອັນນັ້ນບໍ່? ໃສ່ນະ ຈົນບໍ່ບິດ ທູ ມາເຕັງຊິຂຸດ ໄດ້ ໃຫ້ໂຕເປັນຄົນສະ ໃຫ້ໂຕເປັນຄົນເອົາຂຶ້ນເດີ. ບ້າ ເຮົາເອົາຂຶ້ນບໍ່ໄດ້. ເອົາຂຶ້ນບໍ່ໄດ້ບໍ່? ແມ່ນແຫຼະ ໄດ້ຂຶ້ນແລ້ວ. ບໍ່ແລ້ວ ຂຸດ ຂຸດ ມ້າງອອກອີກ. ໂອ້ ໄຂມັນຫຼາຍໂພດ. ໄຂມັນຫຼາຍໂພດ. ອ້າຍມາແລ້ວ ເຫັນບໍ່ເວົ້າຢູ່. ເຮົາຊິອ້ວນແຫຼະບາດອີ່ຫຼີ. ຖ້າຂ້ອຍມາແລ້ວອ້ວນໂລດເນາະ. ແມ່ນແຫຼະ. ຈັກໜ້ອຍຕົ້ມໝີ່ນີ້. ບໍ່ຢາກເບິ່ງມັນ. ໂອ້ຍ ກໍຢ່າແລ້ວ ເປັນຫຍັງ ເບິດຄືເກົ່າແລ້ວ ຕົ້ມກະ ຕົ້ມໄປກໍນ້ອຍ ເບິດຄືເກົ່າ ນ້ອຍເຮັດ. ຍົກຈິ້ມຈົກກໍຊິບໍ່ຂຶ້ນ. ໂອ້ຍ. ໄຂມັນຫຼາຍໂພດ. ໄຂມັນຫຼາຍໂພດ. ຮັບ ຕອນແລງບໍ່ໄດ້ພໍຈະມາເນາະ. ລົດຕູ້ພໍເຮົາໄດ້ສອງຄັນ. ຮະ? ລົດຕູ້ພໍໄດ້ສອງຄັນ. ພໍສ່ຽວບໍ່? ພໍ່ລ້ຽງເຮົານີ້ແຫຼະ. ແຕ່ກ່ອນແມ່ເຮົາປະ ເດ້ ແລ້ວມາເອົາພໍ່ນີ້. ຄຸຍ. ເອົາຍັງບໍ່ເຊື່ອ. ຂີ້ຄຸຍ. ໄປ ເຮັດອ່ອນແອແທ້ນີ້ ຕາ ຊ່າງເປັນແທ້ນີ້. ເບິ່ງແດ່ ບະ ນັ້ນລະວະ ໃຜວ່າຄົນເຕ້ຍ ອັນ ລຸມັນ ຄົນເຕ້ຍແຮງຂີ້ຄ້ານ ພີ່ນ້ອງເອີຍ. ເບິ່ງລະວ່າຊິຂຸດປ່ຽນເບິ່ງ ຫັ້ນ ໃຊ່ ຂຶ້ນໄດ້ ຂຶ້ນກໍບໍ່ໄດ້ບັດນີ້ ໃຊ່ ກໍບໍ່ຕ້ອງຂຶ້ນແຫຼະ ຂຶ້ນໄປຫຍັງ ນະ ຢືນຢູ່ນີ້ແຫຼະ. ຈັກຊິຖືກແຂວບໍ່ ເມື່ອຍພີ່ນ້ອງເອີຍ ເຫື່ອ ນຶກວ່າເຄີຍຕີ ເຫື່ອຫຼາຍ. ຂຸດຈົນຈົກ ໃຜຊິໄປຂຸດ ຈະສັງເກດເບິ່ງ ສັງເກດເບິ່ງພໍ່ເຈົ້າບໍ່? ແມ່ນ ເວລາລາວເຮັດວຽກນະ ລາວບໍ່ໄດ້ເຮັດໄວໃດ ພໍ່ເຈົ້າເຮັດວຽກນະ. ນີ້ ຄົນຊ້ານີ້ຊິເຮັດວຽກຍືມ ຄົນເຮັດວຽກໄວນີ້ຊິອ່ອນແອໄວ. ຕັ້ງຂ້າງໜ້າຄືກັນ ເພິ່ນຊິຄ່ອຍຂຸດຂຶ້ນທີລະ ແລ້ວກໍຕີນເຢຍບແປະ ແປະ ແປະ ແປະ. ຫ້ອງນ້ຳຢູ່ເຮືອນນ້ອງສະຖິດແຕ່ກີ້ ບໍ່ຍາວຂຸດຜູ້ດຽວເດ້ພີ່ນ້ອງ. ແມ່ນ ມື້ນີ້ໄປຂຸດຊ່ອຍ ບໍ່ໄດ້ຈ້າງໃຜ ເຮັດເອງ. ເສື້ອດອກ ເອົ້າ ຫ້ອງນ້ຳກໍເຮັດເອງ ເສື້ອດອກ ບໍ່ເຫັນວ່າຊິເປັນຫຍັງເດ້ ນ້ອງສະຖິດຍັງໃຊ້ຢູ່ຄູ່ມື້ນີ້. ເສື້ອດອກ ຮະ? ຖ້າເວົ້າແລ້ວບໍ່ເຊື່ອ. ຫັ້ນ ເມື່ອຍຫຼາຍ ໂອ້ ນຶກວ່າໄກ່ຕີ. ນຶກວ່າໄກ່ ເອົາເຂົ້າຂີ້ໝິ່ນຈັກບາດນະພີ່ນ້ອງ ໃຫ້ມັນຕຶງນີ້. ເຮົາຊິໃສ່ຄຣີມ ໃສ່ຄຣີມ. ແຕ່ກ່ອນເຮົາກໍໃສ່ໄດ້ ແຕ່ພໍມາອອກແດດຫຼາຍໆນັ້ນແຫຼະ. ດິນເພິ່ນຖົມຢູ່ເນາະ ນີ້ນະ. ແມ່ນ ເດ້ດິນຖົມ. ມາຖົມນີ້. ສາວງາມປະຈຳໝູ່ບ້ານບໍ່ເຈົ້າຕະກີ້ນະ? ໂອ້ ທີໜຶ່ງແລ້ວ ຜູ້ສາວ ຜູ້ບ່າວມາວຽນນີ້ແຕ່ລະມື້ນີ້. ວຽນອີ່ຫຍັງນະ? 10 ຄົນ ໃຜຢາກຫຍອກ ຫຍອກເຈົ້ານະ? ໂອ້ ໂອ້ ເຈົ້າຫາຍໃຈອອກກໍດີແລ້ວ. ໂອ້ ຈະມາວຽນ ນຶກວ່າກົບງວຍຟັງ. ກໍຄືດຽວນີ້ຈະບໍ່ມີ ມັນຊິໄດ້ເນາະ. ບໍ່ມີຢູ່ໃດດຽວນີ້ໃດ ມີຢູ່ບໍ່? ມີໃດ ເຂົາມາວຽນຢູ່ເຮືອນບໍ່? ເອົ້າ ກໍເຂົາກາຍມາ ມັນເປັນທາງເດ້. ໂອ້ ແຕ່ວ່າບໍ່ເຄີຍເວົ້າຈັກເທື່ອ. ເຂົາບໍ່ເຄີຍເວົ້າເລີຍ ຕາຍ. ເອົາ ກໍ ສ່ວນມາກເຂົາເອີ້ນຫຍັງ ຊື່ຫຍັງ? ອິ້ວບໍ່ ຫຼືນ້ອຍ? ອິ້ວ ນ້ອຍ. ເທື່ອກະ ເຕ້ຍ ເຕ້ຍ ດຳ. ມີຄົນເອີ້ນຢູ່ບໍ່ ເຕ້ຍຕື່ນຕົດ? ມີເດ້ ເຕ້ຍເດ້. ເຕ້ຍດີເດ້ພີ່ນ້ອງ ນ້ອງນ້ອຍ ມາ ມາ ເຕ້ຍນ້ອຍໆ ພຽງແອວເອົາເວົ້າ ບໍ່ຍາວພີ່ນ້ອງເອີຍ. ແມ່ນເລີຍ ກິນຫຍັງດີສູງ ເບິດແລ້ວ ເບິດແລ້ວ ເບິດບໍ່? ເບິດແລ້ວ ບໍ່ທັນແລ້ວ. ກິນຫຍັງ? ຄົນເກີດເດືອນ 5 ເດືອນ 5. ບໍ່ໄດ້ວັນເກີດນະ ວິດໄດ້ເນາະ. ອ້າວ ເດືອນ 5 ແມ່ນບໍ່? ວິດແລ້ວເດືອນ 5 ເນາະ. ໂອ້ ຈົນຮອດເດືອນ 6 ອະລູກ. ເກີດວັນທີຫຍັງໂຕນະ? ຈັກ ເຮົາລືມ ປະມານຫວ່າງ 17 18 ນີ້ແຫຼະ. ເລີຍໄດ້ເນາະ. ກໍແຕ່ໃຫຍ່ມາ ເຮົາເຄີຍເປົ່າເຄັກເທື່ອໜຶ່ງ ມື້ເບົາ ເຂົາໃສ່ມາໃຫ້ເປົ່າ ແຕ່ກໍບໍ່ເຄີຍເລີຍ. ບ່າວພັດໄຊ ຫຼືວ່ານິວ? ບ່າວພັດໄຊ. ຕອນນັ້ນເດ້. ນີ້ກໍບໍ່ຄື ເປົ່າຫຍັງເດ້ ລະເວົ້າເປັນຊິເປົ່າໄດ້ຄິກຄັກ ເບິດຍຸກມັນລະ ເຖົ້າແລ້ວ. ໂອ້ຍ ເຈົ້າບໍ່ເຖົ້າເລີຍ. ເຖົ້າໃສ ອັນນີ້ລະເອີ້ນວ່າຄົນ ຊ່ຳລະວ່ານີ້ ເຂົາເອີ້ນວ່າຄົນກຳລັງແບບວ່າກິນແຊບກິນນົວ. ເອີ ກະສາມາດໄດ້ຊະ. ຮະ? ກະສາມາດໄດ້ຊະ ກິນຫຼາຍ. ຍັງຜູ້ສາວນ້ອຍ ສາວນ້ອຍຢູ່ເຈົ້ານະ. ຍັງນ້ອຍຢູ່. ເອີ ຖ້າລົດລົງໄປກວ່ານີ້ ເອີ້ນວ່າສາວເອາະໆ. ໂອ້ ຈ້າ ຈ້າ. ຊ່ຳເຈົ້ານີ້ສາວນ້ອຍ. ເອີ ຊ່ຳລະວ່ານີ້ຊ່ຳ ແບບກິນເປັນ ກຳລັງກິນແຊບນະ ຄັນເປັນໄມ້ແກ່ນກະ. ແມ່ນແຫຼະ ພີ່ນ້ອງເອີຍ ຄັນເປັນໄກ່ກະໄກ່ເປັນບ່າວເປັນໜຸ່ມນະ. ແມ່ນແຫຼະ ເຕະກຳລັງຫ້າວນະ. ໂອ້ຍ ບໍ່ ເຈົ້າຊິເອົາບໍ່? ຊິເອົາເມືອແຈກກິນແລ້ວ. ເອົາລະ. ໂອ້ຍ ພີ່ນ້ອງຊາຍນີ້ ດູຄັກເລີຍເວີຍ ນີ້ລະບໍ່? ຈັກໜ້ອຍກໍໄດ້ໃຊ້ແລ້ວ ຮຽບຮ້ອຍ. ເອີ ດັນໆໄປທາງນັ້ນ ບັດນີ້ທາງຄາແດເຮົາຖົມແລ້ວມັນກໍເປັນຄັນ. ເອີ ລັດໄປນັ້ນແຫຼະ. ເພາະວ່າທາງນີ້ມັນໃກ້ຫ້ອງນ້ຳ ໃກ້ຕົວນັ້ນ ເພາະພື້ນມັນ ຈັກໜ້ອຍພໍ່ລາວມານີ້ກໍແລ້ວ ບືນນະ. ເຮັດກາງຄືນລາວໄຕ້ໄຟເຮັດ. ເອີ ກາງຄືນນີ້ມັນຈັ່ງບໍ່ຮ້ອນ. ຖືກແລ້ວ ແຕ່ກີ້ລາວວ່າເຮັດກໍມີທີ່ ໃຜເຮັດກາງເວັນ ເຮັດກາງຄືນຫັ້ນແຫຼະ ມັນບໍ່ເມື່ອຍ. ກັບຕອນເຊົ້າເນາະ. ແມ່ນ ມັນບໍ່ແມ່ນເຮັດວຽກເຮັດງານ. ເອີ ກໍເຮັດວຽກນີ້ແຫຼະ. ແຕ່ວ່າລຽວເບິ່ງໜ້າພໍ່ຊ່າງບໍ່ແມ່ນ ຂ້ອຍເມືອຂ້ອຍກໍເຮັດອີກວຽກ. ກັບຕອນແລງ ໜຶ້ງເຂົ້າເປົ່າໄຟແຫຼະ ທີ່ວ່າຄົນເຮັດນະ ຕອນແລງເຊົ້າ ແມ່ລາວຫົວລະ. ເອົ້າ ເຮັດວຽກນີ້ນະແມ່. ເອົ້າ ແມ່ນລະວະ ຕອນທ່ຽງບໍ່ມີໃຜເຮັດເດ້ ມັນຮ້ອນ. ເອົາ ຊາດໆ ມາເຮັດກັນ ຊາດໆ. ກໍເອົາບໍ່ນີ້ນະ ເຮັດໄປໄດ້. ບໍ່ຮູ້ໄດ໋ພໍ່ເອີຍ ບໍ່ໄດ້ມີງົບມີຫຍັງນຳໝູ່ເດ້ ມາຂຸດພໍໃຫ້ພີ່ນ້ອງເຫັນນັ້ນຊື່ດອກເນາະ. ຊ່ອງເມືອແລ້ວບໍ່? ເອົາ ພໍ່ຊ່າງຊິກັບ ຄ່ອຍເມືອຄ່ອຍມາ. ວ່າແຫຼະ ເຮັດອະນາໝອກອະນາໄມໃນເຮືອນແຫຼະ. ໄປໆ ຈັ່ງໃດຊິອອກເມືອນຳຫຼັງ ເມືອແລ້ວເຮົາກະ ຈັ່ງໃດກະ ຕົກກ້າເດ້ ພໍ່ຊ່າງຈັກຊິແນວໃດ ຊິຫວ່ານຊິຢອດ. ໄປ ຂຶ້ນເມືອ ເມື່ອຍລະ. ຂຶ້ນໄປໄດ້ເດ້. ຂຶ້ນ ຍາກນະ ຢູ່ໆ ນີ້ເວລານີ້ຂຶ້ນອັນນີ້. ຢາກຂຶ້ນມາໄດ້ບໍ່? ເອີ ລອງເບິ່ງດູໜ້ອຍ. ເອີ ໂອ້ ຂາສັ່ນນີ້ແຫຼະ ຂາສັ່ນ ຂາເຂດຂາຄ້ຳເນາະ. ຈັບມື ໂອ້ ຈັບມືບໍ່ໄດ້ເດ້. ເອີ ເອົາໄວ້ຊິຂຶ້ນເປັນ ບໍ່ມີຕົວຊ່ອຍເດ້. ເອີ ໄດ້ຢູ່ນະ ນ້ອຍໆ ແອບ ບໍ່ໄດ້ອີກ. ແຂງແຮງຢູ່ແລ້ວ. ອໍ ໄດ້ຫຍັງຈັກແມັດ. ຮ້ອນ. ເອົ້າ ຄ່ອຍບຸກເບີກຂຶ້ນໄປ ພີ່ນ້ອງເອີຍ. ຄັກແຕ່ກົກກ້ວຍລາວອີກແລ້ວນີ້ເນາະ ລຽງລຳກັນເລີຍ. ອອກເມືອແລ້ວຕິພໍ່? ມື້ອື່ນມາໃໝ່ແລ້ວວະ? ເອີ ຕອນເຊົ້າແລ້ວມື້ອື່ນ ແກນສົ່ງແກນນັ້ນໃສ່ ບໍ່ໄດ້ກໍຈະແກ້ໄປ ເຊັກຄັບ ເຊັກນັ້ນແຫຼະ ຈ່າຍບິນ. ໂອ້ ຮ້ອນ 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 ພີ່ນ້ອງເອີຍເນາະ. ເຕີ ເອົ້າ ໂອ້ຍ ທາແປ້ງແຕ່ງໂຕ. ເອົ້າ ທາແປ້ງໄປໃສລະບັດນີ້? ໂອ້ຍ ມາ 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 ກິນສົ້ມຕໍ່ຕອນແລງ. ກິນສົ້ມຕໍ່ ມາພີ້ໜ້ອຍ ມາພີ້. ຊິຈ້າງເງິນນີ້ ເອົາບໍ່ເງິນນະ? ເອົາ ເອົາໄວ້ແທ້. ຈະໝູໝໍເອີຍ. ຮະ? ຄັນໃດ ເອີ ບໍ່ ນັ່ງດຸມຕິ. ເອີ ເວົ້າເລື່ອງເອົາເງິນ ຕະໝອບຕອບຄາຄັກແທ້. ໂອ້ຍ ເປັນງານເວີຍໝໍນີ້ ເປັນມຸຍຂະໜາດ. ເອີ ໂອ້ ນ້ຳໜັກເທົ່າໃດນີ້? ເຮົາຫວາ? 46. ຕຸ້ຍຂຶ້ນຫຼາຍແລ້ວນ້ອງນ້ອຍເນາະ. ມາ ພີ່ນ້ອງເອີຍເນາະ ເມື່ອວານນີ້ໄປອັນງານບຸນເນາະ ພໍດີນ້ອງຍາວມອບເງິນໃຫ້ນ້ອງເພິ່ນວານນີ້ 360,000 ເນາະ ກໍເລີຍຊິບໍ່ຢາກຄ້າງຄາເງິນນ້ອງເພິ່ນໄວ້ພີ່ນ້ອງ ເພາະວ່າມັນກະ ເງິນກໍບໍ່ຖືວ່າເປັນກ້ອນນະພີ່ນ້ອງເນາະ. ພໍດີພໍ່ຊາດເພິ່ນຝາກມາໃຫ້ 1,000 ເນາະ ແລະ ເພິ່ນບໍ່ໄດ້ບອກດອກວ່າມາອັນຊ່ອຍໃນສ່ວນໃດ ຮູ້ແຕ່ເພິ່ນບອກວ່າຝາກມາໃຫ້ນ້ອງນ້ອຍ ແລະ ມື້ວານນີ້ແຫຼະ ຈັງຫວະພໍດີມີບຸນບັ້ງໄຟພີ່ນ້ອງເອີຍເນາະ ແລະ ທາງນ້ອງນ້ອຍນະບໍ່ມີເງິນພີ່ນ້ອງເອີຍເນາະ ບໍ່ມີເງິນ ແລະ ທາງບ່າວຍາວກໍເລີຍເອົາເງິນທີ່ຜູ້ໃຫຍ່ເພິ່ນຝາກມາໃຫ້ນີ້ແຫຼະພີ່ນ້ອງເອີຍ 1,000 ບາດ ແຕ່ວ່າບໍ່ໄດ້ໃຫ້ນ້ອງເບິດພີ່ນ້ອງເອີຍ. ຈັກນ້ອງເພິ່ນໄລ່ຫຍັງແດ່ໄປວານນີ້ ກໍຄືບໍ່ເຫັນໄດ້ແຕ່ກາຕູນເນາະ ກໍເລີຍເງິນມັນບໍ່ຫຼວງບໍ່ຫຼາຍ ກໍບໍ່ຖືວ່າເປັນກ້ອນເປັນກຳພີ່ນ້ອງ. ທາງບ່າວຍາວກໍບໍ່ໄດ້ໝິ່ນເງິນໜ້ອຍ ບໍ່ໄດ້ຄອຍວາດສະໜາເດີພີ່ນ້ອງເດີ ແຕ່ວ່າ ຄັນຊິເກັບໄວ້ກໍພໍດີຢ້ານລືມເນາະ ຢ້ານລືມ ຢ້ານໃຊ້ເງິນນ້ອງເພິ່ນເບິດເລີຍພີ່ນ້ອງ ເພາະວ່າເງິນມັນບໍ່ໄດ້ເປັນກ້ອນເປັນກຳເນາະ. ເອົາ ມີແຕ່ວ່າທາງບ່າວຍາວມື້ນີ້ປີກະຊິມອບເງິນໃຫ້ນ້ອງເພິ່ນເລີຍເນາະ ຖືວ່າໃຫ້ຄ່ານ້ອງເພິ່ນຂຸດຫ້ອງນ້ຳພີ່ນ້ອງ ກະຄົນລະ 150,000 ກັບບ່າວຍາວ ເພາະວ່າບ່າວຍາວກໍຂຸດຄືກັນເດ້ ເພາະວ່າ ຄົນລະເຄິ່ງບໍ່? ເອົ້າເນາະ ມັນກໍຕ້ອງແບ່ງເຄິ່ງແຫຼະເນາະ ບ່າວຍາວກໍລົງຂຸດຄືກັນ. ເອົາ 300,000 ກີບ ເອົາໃຫ້ຊື້ປາແດກແປ້ງນົວເນາະ. ໂດຍ ນີ້ແຫຼະ ປາແດກແປ້ງນົວ ຫຼືວ່າຊື້ຂອງໃຊ້ໃນເຮືອນໃນຊານນີ້ແຫຼະ ຫຼືວ່ານ້ຳກ້ອນ. ໂດຍ ຫຼືວ່າເຫັດ ບໍ່ໄດ້ ບໍ່ໄດ້ ຄັນມີເຮົາຊິຊື້. ເຫັດປວກບໍ່? ເອີ ຄັນມີຊື້ຢູ່. ບໍ່ໄດ້ເຫັດຂົມ ເຫັດເຜິ້ງກໍໄດ້. ເຫັດເຜິ້ງມັນຈະມີ ຈະມີບໍ່? ເອີ ເອົາ ເງິນກໍເປັນທັງເງິນພໍ່ຊາດເດີນ້ອງນ້ອຍເດີ ເປັນເງິນທັງພໍ່ຊາດເພິ່ນຝາກມາໃຫ້ ເພາະວ່າພໍ່ຊາດນີ້ກໍຮູ້ສຶກວ່າຊ່ອຍເຈົ້າມາຫຼາຍເທື່ອແລ້ວ ເທື່ອລະພັນ ເທື່ອລະພັນ ເຈົ້າກໍຄືຊິຄຸ້ນຫູຢູ່ເນາະ. ຄຸ້ນຢູ່ ເພາະວ່າຕອນນັ້ນກໍ ລາວກໍຊ່ອຍມາເລື້ອຍຢູ່ພີ່ນ້ອງເອີຍເນາະ ຕອນນັ້ນກໍຫ້ອງນ້ຳຫ້ອງໃນກໍມີແຕ່ລາວຫັ້ນແຫຼະ ຕອນນັ້ນກໍ ໂດຍ ຊາຍອີ່ຫຍັງກໍພໍກໍລາວຊ່ອຍເນາະ. ໂດຍ ເອົ້າ ມີແຕ່ແນວນັ້ນແຫຼະ ທາງນ້ອງນ້ອຍຝາກຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ໃຫ້ເພິ່ນຢູ່ດີມີແຮງແດ່ນ້ອງຫຼ້າ. ໂດຍ ຂໍຂອບບຸນຂອບຄຸນພໍ່ຕຸຊາດຈາກທາງໄທ ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພໍ່ເດີ ສາ ສາທຸເນາະ. ມີແຕ່ຖ້າເບິ່ງນຳກັນແຫຼະວ່າຫ້ອງນ້ຳຫ້ອງໃນເພິ່ນຊິໄປມາແນວໃດແບບໃດ. ໂດຍ ຖ້າວ່າເປັນຈຸດປະສົງຂອງຜູ້ໃຫຍ່ເພິ່ນຢາກເຮັດຫ້ອງນ້ຳໃຫ້ກະດີພີ່ນ້ອງເນາະ ກະດີຄືກັນເນາະ ກະຖືວ່າໂມທະນາບຸນ ແຕ່ວ່າໃນຄວາມຄິດສ່ວນຕົວບ່າວຍາວນະ ກະຄືຖ້າວ່າບໍ່ທັນມີງົບມີຫຍັງກະເຮັດໂຕເຮືອນກ່ອນເນາະ. ເຮັດເຮືອນເຮັດຊານໄປກ່ອນ ຫ້ອງນ້ຳຫ້ອງໃນນີ້ກໍ ເຮົາເຮັດໂຕນັ້ນ ຫ້ອງນ້ຳຫ້ອງໃນໄປກໍຊິຍືດຍາວ ກໍຊິເບິດງົບໄປອີກເດ້ ບໍ່ໄດ້ເບິດໜ້ອຍຄືກັນເດ້ພີ່ນ້ອງເອີຍເນາະ. ແມ່ນ ແຕ່ວ່າຖ້າວ່າເປັນຈຸດປະສົງຂອງຜູ້ໃຫຍ່ເພິ່ນ ເຮົາກະຂີງບໍ່ໄດ້ອີກເນາະ ກໍຕ້ອງຕາມໃຈເພິ່ນພີ່ນ້ອງເອີຍເນາະ. ເພາະວ່າເພິ່ນ ເປົ້າໝາຍຂອງເພິ່ນຄືຢາກໃຫ້ເຮົາປົດທຸກປົດຫຍັງກະຈັ່ງວ່າກັນພີ່ນ້ອງເອີຍ. ໂດຍ ແຕ່ວ່າເຮັດຫ້ອງນ້ຳຊົ່ວຄາວບໍ່ພີ່ນ້ອງ ນີ້ໃນສ່ວນໂຕຂອງບ່າວຍາວນີ້ ເຂົ້າປ່າກໍໄດ້ເນາະ ມັນກໍບໍ່ຖືວ່າ ມັນບໍ່ເຖິງວ່າມັນຊິມີໂລກຈິດ ຫຼືວ່າຊິມີຄົນມາແອບສ່ອງແອບມອງປານນັ້ນພີ່ນ້ອງເນາະ ກໍພໍໄດ້ຢູ່ ຫ້ອງນ້ຳຫ້ອງໃນຢູ່ຕາມປ່າກໍເນາະ. ຄືຍົກເຊັ່ນຕົວຢ່າງຄືຜູ້ສາວນ້ອງພັດໄຊມາບໍ່ ຫຼືວ່າທາງແມ່ນ້ອງແຣັບເຕີມາບໍ່ ກໍມັນກໍເປັນປ່າຢູ່ແລ້ວພີ່ນ້ອງເອີຍ ແຄ່ເພິ່ນບັງເລັກໆນ້ອຍໆກໍໄດ້ແຫຼະ ຫຼືວ່າຫ່ວງຄວາມປອດໄພກະຜູ້ບ່າວ ຫຼືວ່າຜົວຍະໄປນຳກົ້ນນີ້ກະໄດ້ຄືກັນໃນປ່າພີ່ນ້ອງ ບ້ານເຮົາເມືອງເຮົາກະຍັງຖືວ່າຍັງບໍ່ອັນຕະລາຍປານໃດພີ່ນ້ອງ ຢູ່ໃນປ່າໃນຫຍັງກະເນາະ. ໂດຍ ແຕ່ວ່າຊ່ວງນີ້ກະຊິລະມັດລະວັງແດ່ ເພາະວ່າຄົນຫາເຫັດນັ້ນແຫຼະ ຊິຢ້ານ ຊິໂຕນີ້ແຫຼະເນາະ. ບາງເທື່ອປົດທຸກກິໂລ ຄວກມານີ້ ແຈ້ງນຳກໍບໍ່ທັນ ບາງເທື່ອ ບ່າວຍາວເຄີຍເປັນເດ້ ເຄີຍເປັນເນາະ. ບາງເທື່ອໄປຫາເຫັດແຕ່ປວດທ້ອງ ປັອກລົງໄປ ຖືກປາກມາເລີຍ ກຳລັງອອກ ໂອ້ມິມ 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 ຫຼືວ່າຄວກຄຽກ ຄວກຄຽກ ຄວກຄຽກມາ ໂອ້ຍ ແຈ້ງນຳກໍບໍ່ທັນເລີຍ. ພີ່ນ້ອງເຄີຍເປັນຫຼາຍ ບ່າວຍາວເຊື່ອວ່າຫຼາຍຜູ້ຫຼາຍຄົນຕ້ອງເຄີຍເປັນເນາະ ຕ້ອງມີປະສົບການນີ້ ເລື່ອງປົດທຸກນີ້ ມັນບໍ່ແຕກຕ່າງກັບໄປເຂົ້າຫ້ອງນ້ຳບໍ່ມີນ້ຳນະ ພີ່ນ້ອງເອີຍ. ແມ່ນ. ຄັນວ່າໄປສາທາລະນະກະ ເຂົ້າຫ້ອງນ້ຳບໍ່ມີນ້ຳແລ້ວອຸກໃຈໂລດ. ເອົາ ທີ່ນັ້ນແຫຼະເນາະ ພີ່ນ້ອງເອີຍ ມີແຕ່ບ່າວໄລເນາະ ຄືຍັງບໍ່ເຫັນມາເລີຍບໍ່? ຍັງບໍ່ທັນມາ. ໄປໃສເນາະ? ຄືວ່າຊິມາຫານ້ອງນ້ອຍຢູ່ວ່າຊັ້ນ ກໍວ່ານັ້ນ ວ່າຊິເມືອສົ່ງເລີຍເນາະ ເພາະວ່າບໍ່ລີບອກວ່າໃຫ້ເມືອສົ່ງເລີຍຫັ້ນນະ ເພາະວ່າບໍ່ລີບໍ່ໝັ້ນໃຈວ່າຈະໄດ້ມາອີກ ຈະໄດ້ເຂົ້າ ຈະໄດ້ແວະມາອີກຫຼືບໍ່ນະ ພີ່ນ້ອງເອີຍ. ນັ້ນວ່າຊິເຂົ້າມາສົ່ງນ້ອງເພິ່ນ ຊິໄດ້ເລາະເລະເມືອແລ້ວ ຖືປາກກະບີດເມືອແລ້ວ ພີ່ນ້ອງເອີຍ ມື້ນີ້. ໄປຊະ ພີ່ນ້ອງເອີຍ ທາງບ່າວຍາວເອງກໍຕ້ອງຂໍຂອບບຸນຂອບຄຸນທາງພໍ່ຊູຊາດຫຼາຍໆເດີເນາະ ກໍຄອຍຕິດຕາມເບິ່ງນຳກັນ ສຳລັບເຮືອນຊານນ້ອງເພິ່ນຊິໄປຮອດໃສ ແລ້ວແຕ່ບຸນວາສະໜາຂອງນ້ອງເພິ່ນເນາະ. ຂໍຂອບບຸນຂອບຄຸນທາງພໍ່ຊູຊາດຫຼາຍໆ ຂໍໃຫ້ພໍ່ຢູ່ດີມີແຮງ ລ່ຳໆລວຍໆເດີພໍ່ເດີ ສຸຂະພາບຮ່າງກາຍແຂງແຮງ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເດີພໍ່ເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ. ເອົາ ສຳລັບຄລິບນີ້ກໍຝາກຊ່ອຍພໍ່ແມ່ພີ່ນ້ອງ ຊ່ອຍກົດໄລກົດແຊ ຝາກຊ່ອຍກົດຕິດຕາມໃຫ້ທາງຊ່ອງຢູທູບນ້ອຍໆຂອງບ່າວຍາວແດ່ເດີພີ່ນ້ອງເດີເນາະ. ຮັກບ່າວຍາວນ້ອຍໆ ຂໍໃຫ້ຮັກກັນດົນນານໆເດີພີ່ນ້ອງເນາະ. ແລະ ໂດຍສຳລັບຄລິບນີ້ໄປກ່ອນ ພໍ່ແມ່ພີ່ນ້ອງເອີຍ ສະບາຍດີ ບາຍບາຍ. ໂອ້ຍ.